ສະບາຍດີ ວັນເສົາທີ 25 ຕຸລາ 2025 ມາພົບມາພໍ້ກັນຢູ່ທີ່ຖຽງນາພະຍາກອມຄືເກົ່າ. ມື້ນີ້ມາທຳຄວາມຮູ້ຈັກກັບຄຳເວົ້າທີ່ວ່າ ຄົນລ້ຽງສັດ ລ້ຽງອັນໃດກໍຮັກອັນນັ້ນ, ລ້ຽງງົວກໍຮັກງົວ, ລ້ຽງແບ້ກໍຮັກແບ້. ນີ້ແມ່ນການສະແດງເຖິງຄວາມຜູກພັນ, ຄວາມຮູ້ສຶກ ແລະ ຄວາມເມດຕາທີ່ຄົນມີຕໍ່ສັດທີ່ຕົນເອງລ້ຽງດູ. ເຮົາສາມາດອະທິບາຍໄດ້ດັ່ງນີ້: ຄວາມຜູກພັນ ແລະ ຄວາມເມດຕາ. ເມື່ອຄົນເຮົາລ້ຽງສັດໃດໜຶ່ງ, ຕັ້ງແຕ່ການໃຫ້ອາຫານ, ໃຫ້ນ້ຳ, ເບິ່ງແຍງຍາມເຈັບປ່ວຍ ແລະ ປົກປ້ອງຈາກອັນຕະລາຍຕ່າງໆ, ສິ່ງເຫຼົ່ານີ້ຈະສ້າງຄວາມຜູກພັນທາງດ້ານຈິດໃຈລະຫວ່າງຄົນຜູ້ລ້ຽງກັບສັດ ແລະ ບໍ່ວ່າຈະເປັນງົວ, ຄວາຍ, ແບ້, ໝາ, ແມວ ຫຼື ສັດລ້ຽງອື່ນໆ, ຄວາມຮັກທີ່ເກີດຂຶ້ນແມ່ນມາຈາກການດູແລເອົາໃຈໃສ່ ແລະ ໄດ້ເຫັນການເຕີບໃຫຍ່ຂອງພວກມັນ. ບາດນີ້ເຮົາມາເວົ້າໃນດ້ານການ ມີຄວາມຮັບຜິດຊອບຕໍ່ພວກມັນ, ນັ້ນແມ່ນໝາຍເຖິງສັດທີ່ເຮົາລ້ຽງ. ການລ້ຽງສັດໝາຍເຖິງການມີຄວາມຮັບຜິດຊອບຕໍ່ຊີວິດນັ້ນໆ. ຄວາມຮັບຜິດຊອບນີ້ກາຍເປັນຄວາມຮັກ ແລະ ຄວາມຫ່ວງໃຍ. ຜູ້ລ້ຽງຈະປົກປ້ອງສັດຂອງຕົນເອງຄືກັບຄົນໃນຄອບຄົວ. ສ່ວນຄຸນຄ່າທາງດ້ານອາລົມ ໃນວົງເລັບ ຄວາມສຸກ, ສັດລ້ຽງບໍ່ໄດ້ມີແຕ່ຄຸນຄ່າທາງດ້ານເສດຖະກິດ ເຊັ່ນວ່າ ການຂາຍ ຫຼື ການນຳໃຊ້ແຮງງານເທົ່ານັ້ນ, ແຕ່ຍັງມີຄຸນຄ່າທາງດ້ານອາລົມອີກດ້ວຍ. ການມີສັດຢູ່ໃກ້ໆ ກໍສ້າງຄວາມສຸກ, ຄວາມອົບອຸ່ນ ແລະ ເປັນເພື່ອນ. ສ່ວນຄວາມໝາຍທີ່ກວ້າງກວ່ານີ້ ແລະ ຄຳເວົ້ານີ້ຍັງສາມາດນຳໄປປຽບທຽບກັບເລື່ອງອື່ນໆໃນຊີວິດໄດ້ອີກ ເຊັ່ນ ການເຮັດວຽກ, ເຮັດວຽກຫຍັງກໍຮັກວຽກນັ້ນ. ການເບິ່ງແຍງລູກຫຼານ, ບໍ່ວ່າຈະເປັນລູກໃຜ, ເມື່ອເຮົາລ້ຽງດູກໍຮັກຄືລູກຂອງຕົນເອງ. ສິ່ງທີ່ເຮົາສ້າງສັນຫຍັງກໍຕ້ອງຮັກໃນສິ່ງນັ້ນ. ສະຫຼຸບແລ້ວ, ຄຳເວົ້ານີ້ສະແດງເຖິງຫຼັກການພື້ນຖານຂອງຄວາມສຳພັນລະຫວ່າງມະນຸດກັບສັດ ແລະ ສິ່ງທີ່ຖືກລ້ຽງດູ, ຊຶ່ງກໍ່ໃຫ້ເກີດຄວາມຮັກ ແລະ ຄວາມຜູກພັນອັນບໍລິສຸດກັບສິ່ງທີ່ຕົນໄດ້ລ້ຽງດູ ແລະ ກະທຳ. ສະບາຍດີ.